ດຶງ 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 ເນາະ ເຕັມ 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 ມາເດີ ມາເດີ ໃຜຢາກປູກໝາກວິກ ໄມ້ວິກເດີ. ຄົນຂີ້ດື້ ຢູ່ກັບແມ່ເພິ່ນ ໄດ້ພັກຜ່ອນຈັກມື້ ຈຳປາ? ໄດ້ປະມານເຈັດມື້. ແມ່ເຈົ້ານີ້ ພີ່ນ້ອງເອີຍ ໃຜຢາກມາລ້ຽງພຸ້ນ ແມ່ເຈົ້ານີ້ວ່າໄດ້ໜຶ່ງແຖມໜຶ່ງອີກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ພີ່ນ້ອງເອີຍ. ຢ່າພາວຄຽດ ຢ່າພາວສັ່ງ ຊ່ວງນີ້ບໍ່ຄ່ອຍໄດ້ເຂົ້າປ່າ. ມື້ວານໄປປ່າໄປດົງກັບແມ່ພິມ ໄດ້ແຕ່ໜໍ່ໄມ້ພີ່ນ້ອງ. ມັນຍາກກັບຝົນນັ້ນແຫຼະ ແລ້ວກໍສອງມາລົມພາຍຸເຂົ້າທາງບ້ານນີ້ ລົມແຮງຂະໜາດ. ມື້ນີ້ເຮົາໄປສົ່ງປະແມ່ພິມ ເຂົາເຈົ້າເສຍຫຍ້າໃຫ້ ແລ້ວຈັກໜ້ອຍເຮົາໄປເອົາໄມ້ວິກຫັ້ນນະ. ມີພີ່ນ້ອງສອງສາມຄົນ ເຂົາເຈົ້າໃຫ້ຂໍຢືມລົດໄຖ ແລ້ວກໍຊິໃຊ້ລົດໄຖເບ້ຍໄມ້ວິກ. ບາງບ້ານບາງເຮືອນເຂົາເຈົ້າປູກໄມ້ວິກທາງບ້ານ. ເປັນຕາແພງອີ່ຫຼີໄດ໋ FC ຄິມมี่ຫຼາຍຢູ່ໄດ໋ FC ເລີ່ມເຂົ້າມາຫຼາຍແລ້ວ. ທ້າວຄິມมี่ ທ້າວຂີ້ໄຫ້ ບ່າວພິມຂີ້ຕົດບໍ່ມາເຮືອນເລີຍ. ສະບາຍດີ ສະບາຍດີດູພິມ ສະບາຍດີ. ສະບາຍດີ ສະບາຍດີ ເອີຍ. ບັກຂີ້ດື້ ບັກຂີ້ດື້ ລົງງາມໆດູ ລູກຫຼ້າ ລູກຫຼ້າ ລົງງາມໆດູ ຢາກກິນຂະໜົມດູເນາະ. ນີ້ ໂອ້ ແກ້ມມອງເດ້ນີ້ ແກ້ມມອງ ແກ້ມມອງ ຜູ້ບ່າວແກ້ມມອງເດ້ນີ້. ບໍ່ໄດ້ໃສ່ໝວກ ບໍ່ໄດ້ໃສ່ເສື້ອແຂນຍາວແຂນສັ້ນ ໃສ່ແຕ່ໂສ້ງຂາສັ້ນ ເຕັມ ເບິ່ງຍຸງ ເຕັມຍຸງ. ມາຮອດໄຮ່ແລ້ວພີ່ນ້ອງ ບັນຍາກາດດີດີ ຢູ່ໄຮ່ຢູ່ສວນຊ່ວງນີ້. ມື້ນີ້ນະລົມແຮງຂະໜາດ. ຍັງຢູ່ກັບແມ່ພິມພີ່ນ້ອງເອີຍ. ສະບາຍດີ. ແມ່ພິມກໍໜ້າບວມຄືກັນ. ມື້ຊືນແຕ່ນນະຕອດ ໄຄດອກຄົນບໍ່ເຈັບ. ຖ້າວ່າແມງງອດນີ້ກັບຂີ້ເຂັບ ເລືອກອັນໃດແມ່ພິມ? ແມງງອດກັບຂີ້ເຂັບ. ຂີ້ເຂັບບໍ່ເຄີຍຕອດ. ແມງງອດ ເຈັບຫຼືບໍ່ເຈັບ? ແມງງອດເດ້? ແມງງອດເຄີຍຢູ່ ຂີ້ເຂັບບໍ່ເຄີຍ. ເຄີຍໄຫ້ແລ້ວເຄີຍເຈັບ. ໄປ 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 ປະລົດໄຖຢູ່ນີ້ ແລ້ວເຮົາລົງໄປເສຍຫຍ້າຢູ່ພຸ້ນ. ຈັກໜ້ອຍພີ່ນ້ອງເຂົາເຈົ້າມາຫາ ມາຫາແລ້ວເຮົາເອົາລົດຄັນນີ້ໄປເອົາເບ້ຍມາອີກ. ງາມພີ່ນ້ອງເອີຍ ມັນປົ່ງໃໝ່ແລ້ວ ຫຼັງຈາກເຮົາຂາຍແລ້ວກໍມັນປົ່ງໃໝ່ອີກ ໃຫຍ່ໄວ. ຍັງໃສ່ເສື້ອຄູ່ຄືເກົ່າຢູ່ ລູກສອງຄົນ. ຕັດພາບມາຮອດພີ້ເລີຍພີ່ນ້ອງເອີຍ ຖ້າເບິ່ງ ຍັງຂ້າມບໍ່ໄດ້ຢູ່ເດ້ ນ້ຳລົງບໍ່ຄ່ອຍແຮງປານໃດ. ນ້ຳຖ້ວມ. ໂອ້ ພີ່ນ້ອງເອີຍ ຊິຂ້າມໄດ້ຫຼືບໍ່? 2 ອາທິດແລ້ວ ເຂົາເຈົ້າໃຊ້ເຮືອນ້ອຍເຮືອໃຫຍ່ຂ້າມໄປຂ້າມມາ. ຍາມເວລາໄດ້ເຈັບໄດ້ໄຂ້ ມັນຍາກມັນຊານຳເຮືອນນັ້ນແຫຼະ. ໂອ້ໂຫ ຂ້າມໄປຂ້າມມາບໍ່ສະດວກພີ່ນ້ອງເອີຍ ເອົາເຮືອໃຫຍ່ກໍຍັງບໍ່ໄດ້. ດຶງ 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 ເນາະ ຍາກລຳບາກໃຈນະ. ບໍ່ມີເຫຼັກນະ ໃສ່ຂຶ້ນບໍ່? ມີນະ ມີ ມີ. ຕິຕິເລື່ອງກິເລີຍ. 500 ໂລ ປາລາວນະ ອອກໄປເນາະ ງ່າຍໆ ປາລາວ ໂຕ ໃນສະກັດຢວນອັນນີ້ ເລີຍ ເບິດເລີຍ ຊິນັ່ງເລີຍ ໂຕ ມາ ມາ ຂຶ້ນ ໄປ ຕາ ຕາ ບໍ່ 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 ເອົາ ແມ່ນບໍ່ ເອົາ ຈາເຕອັນເອີຍ ຈາເຕອັນເອີຍ ຈາເລີຍ ເລີຍ ເຈົ້າ ກະລຽນໄດ້ ຂີ່ເຮືອພີ່ນ້ອງເອີຍ ຂີ່ເຮືອໃຫຍ່ ຂີ່ເຮືອຂ້າມເຊ. ໂອ້ໂຫ ເອົາ ອັນນັ້ນແນ່ ນີ້ ເບິ່ງມັນເນາະ ເລີຍນີ້ ໂອ້ໂຫ ເລີຍ ເລີຍ ນາຍບ້ານເນາະ ກະເລໂລເຕີຕະດົງປະມົງປຸກ ເອົາແຕ່ເຫີມໄປເຮັດເນາະ ບໍ່ເນາະ ເອົາແຕ່ເຫີມນະ ກູຈະແຕ່ງເນາະ ສົ່ງທະຫານເຢຍລະມັນ ສົ່ງຮອດໄທແລ້ວມື້ນີ້ ທະຫານບຣາຊິວ ບຣາຊິວໄທ ຂ້າມໄປເອົາເບຍໄມ້ວິກພີ່ນ້ອງເອີຍ. ປີນີ້ ໂອ້ ຊາວບ້ານທາງບ້ານເຮົາ ເມືອງນອງ ເຂົາເຈົ້າປູກຫຼາຍອີ່ຫຼີ. ເອົາເລີຍ ແຊງເລີຍ ບໍ່ຈ່ອຍລົງແມ່ ຫ້ວຍ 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 ຄືບໍ່ລົງນີ້ ລະວັງເດ້ ເຮືອປີນນີ້ ແຊງ ແຊງ ເຕັມ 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 ມາເດີ ມາເດີ ໃຜຢາກປູກໝາກວິກ ໄມ້ວິກເດີ. ກະເລາະຕໍ່ແມ່ກະແນວກຸງກວບຣີລະເຍົາ ເຊຍຕໍ່ກວາຍນີ້ ນາເບິ່ງລະກູໄອເດເລີ ກະເລາະໂລດຕໍ່ແມ່ນີ້ລະກະແນງມັນຕ່າງເຮັດເລີ. ເຊກ້ອນນີ້ ຖົງ ອັນນີ້ຖົງໜຶ່ງນີ້ 50 50 ໂອ້ ອໍ ແບບນີ້ ອໍ ກ້ອນກະເກາະນີ້ ຈະໄດ້ ອໍ ມັນເຈິງເລີຍເຫຼື ບໍ່ນະ ກະເກາະນະ ເຕະ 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 ເອີ ເກາະ ຖົງໜຶ່ງ ເຂົາໃສ່ເປັນຖົງ ເປັນຖົງພີ່ນ້ອງ ຖົງໜຶ່ງ 50 50 ເບຍ. ເອົາ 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 ມັນຍາກຂ້າມໄປຂ້າມມາ ຕ້ອງອາໄສເວລາໃສ່ເຮືອພີ່ນ້ອງເອີຍ ເອົາເບຍໄມ້ວິກໃສ່ເຮືອ. ເຫັນບໍ່ລາຍມັນບໍ່? ຍາກເດ້ເນາະ ຫາເງິນເນາະ. ໄມ່ທຳມະດາເລີຍ ຍາກໆ ພໍສະໜຸກ. ເປົ່າໃຫຍ່ໄວເລີຍເນາະ ເປົ່າເນາະ ເປັນບ່າວແລ້ວ. ຍັງບໍ່ພໍພີ່ນ້ອງເອີຍ ຍັງອີກປະມານສອງຄັນກໍຍັງບໍ່ພໍ. ພີ່ນ້ອງເຂົາເຈົ້າມາເອົາເບຍ ໃຜກໍຢາກປູກຫຼາຍ ບາງຄອບຄົວກໍປູກ 20 ພັນ 10 ພັນ. ຍັງຫຼາຍຄົນບໍ່ໄດ້ ກັບບ້ານອີກ ບໍ່ໄດ້ກໍກັບບ້ານອີກ ມື້ກິນເຂົ້າຮອບແລງອີກ ຍັງອີກ ລົດຊິມາສອງຄັນ ສອງຄັນຈັ່ງໄດ້ມາຮອດ. ຕັດພາບຢູ່ເຮືອນເລີຍພີ່ນ້ອງເອີຍ ເມື່ອຍໆ ຫຼາຍຄົນຢາກໄດ້ ຫຼາຍຄົນຢາກປູກ ບໍ່ຄືພີ່ນ້ອງຝັ່ງໄທເດ້. ບາງຄົນປູກທຸລຽນ ບາງຄົນປູກໝາກເງາະ ບາງຄົນປູກຢາງພາລາ ບາງຄົນເຮັດສວນໝາກນັດ ເຮັດສວນນັ້ນສວນນີ້. ຢູ່ບ້ານເຮົາພີ່ນ້ອງເອີຍ ຕົ້ນໃດທີ່ເປັນລາຄາ ໃຜກໍພ້ອມກັນເຮັດ ພ້ອມຢາກໄດ້. ປີນີ້ບໍ່ແມ່ນວ່າບ້ານ ເບິດເມືອງເລີຍ ເຂົາເຈົ້າປູກໄມ້ວິກ ເບຍໄມ້ວິກກໍບໍ່ພໍ. ບໍ່ເປັນຫຍັງພີ່ນ້ອງ ໄປເອົາຮອບໜ້າອີກ ໃນພັນເດືອນກໍຢາກປູກບໍ່ຫຼາຍນະ ປູກປະມານ 2000 ປະມານນີ້. ໃຫຍ່ເປັນສາວແລ້ວຈັນມາ ພັກຈັກເດືອນຈັນມາ? ຫຼານສາວພີ່ນ້ອງເອີຍ. ດົນແລ້ວບໍ່ໄດ້ເຂົ້າປ່າກັບຈັນມາ ຈັນມາມັກດື່ມກາເຟ ດື່ມເຫຼົ້າ. ໂອ້ຍ ຕົນເພິ່ນຢາກກິນນ້ຳ ຖືກກິນເຫຼົ້າອີກ. ພໍ່ກໍເຖົ້າແລ້ວ. ຈັນນີ້ ຂໍດີກວ່າຈັນນີ້. ສະບາຍດີ ສະບາຍດີ. ບໍ່ສະບາຍດີ ໜ້າເຫຼືອງໜ້າແຫຼມແລ້ວ ຈ່ອຍແລ້ວຈັນນີ້. ກິນແລ້ວເຂົ້າ ສະບາຍດີ. ຫຼານຈັນນີ້ເປັນໄຂ້ພີ່ນ້ອງເອີຍ ຄົນຂີ້ດື້. ສະບາຍດີ. ຢູ່ກັບແມ່ເພິ່ນ ໄດ້ພັກຜ່ອນຈັກມື້ຈຳປາ? ໄດ້ປະມານເຈັດມື້. ແມ່ຈັນນີ້ພີ່ນ້ອງເອີຍ ໃຜຢາກມາລ້ຽງພຸ້ນ ແມ່ຈັນນີ້ວ່າໄດ້ໜຶ່ງແຖມໜຶ່ງອີກ. ເອົາ ແມ່ກໍແຖມລູກອີກເນາະ ຈັນນີ້ເນາະ. ອີກບໍ່ດົນແລ້ວ ຈັນນີ້ຊິໄປຢູ່ນຳພໍ່ໃໝ່ແລ້ວ ຢູ່ນຳໃຈບາງໆແລ້ວຈັນນີ້. ໄປຫາໜໍ່ໄມ້ພີ່ນ້ອງ ໄດ້ໜໍ່ໄມ້ ໄດ້ເຫັດນີ້. ໄປເບິ່ງສວນອ້ອຍເອື້ອຍດາ. ເປັນແລ້ວຫຍັງ? ມັນເປັນແລ້ວ. ແບບນີ້ແຫຼະ ອາຫານບ້ານນອກບ້ານນາ ບໍ່ມີສີສວນ ບໍ່ມີປ່າ. ບັກແຂ້ວຫ່າງ ບັກເຖົ້າແຂ້ວຫ່າງ ນ້ຳກໍບໍ່ອາບ ກິນແຕ່ຂອງຫວານ ລະວັງເປັນເບົາຫວານ. ໄປສວນນຳຄິມมี่ໄປ. ໄປຫາຄິມมี่ ແລະມັນໄງ ທຸລຽນ ທຸລຽນ ແລະທຸລຽນ ແມ່ຈ້າທຸລຽນ. ໜໍ່ໄມ້ໃສ່ປາ ໃສ່ປາແດກ ມັນຈຶ່ງແຊບ. ສ່ວນຫຼາຍໃສ່ໜໍ່ໄມ້ ໃສ່ກັບຈີລໍ ຜັກນາງ ຜັກຂະ ຜັກກະແຍງ ຫອມເນາະ ເຈົ້ານີ້. ເຈົ້ານີ້ຊິໄດ້ພໍ່ໃໝ່ແລ້ວ ເຈົ້ານີ້. ຢ່າຫາໄດ້ຄືຜົວເກົ່າ ຫາຜົວງາມໆອີກ ຫຼໍ່ໆນະ ເຈົ້ານີ້. ເຈົ້ານີ້ເປັນບ່າວສະຫວັນແລ້ວ ເປັນບ່າວເຊໂປນ. ໃຊ່ປາ ໃຊ່ປາໃດປາ ຮະ ເລີກກະ ຂີ້ຕູ. ຈັກໜ້ອຍກັບໄປຫາລູກໆສອງຄົນຢູ່ໄຮ່ ຍັງໄປເບິ່ງແມ່ພີ່ນ້ອງເອີຍ. ແມ່ບໍ່ສະບາຍບໍ່ແມ່? ບໍ່ສະບາຍ ເປັນໄຂ້. ຈັກມື້ແລ້ວ? ສາມມື້ສີ່ມື້. ສາມມື້ສີ່ມື້ແລ້ວ. ກິນແລ້ວເຂົ້າ? ກິນເອົາໄປນີ້ນະ. ກິນບໍ່ຫຼາຍ. ກິນບໍ່ຫຼາຍ. ເບິດໝູ່ບ້ານເລີຍພີ່ນ້ອງເອີຍ ເປັນໄຂ້. ບໍ່ແມ່ນວ່າຜູ້ດຽວແມ່ເດ້ ເກືອບ 20 30 ຄົນ. ສ່ວນຫຼາຍເປັນວິນ ເຈັບຫົວ ກິນເຂົ້າບໍ່ແຊບ ຕາກໍເຈັບ. ພໍດີກັບໄປຫາຄອບຄົວອີກເນາະ ໄປກິນເຂົ້າຢູ່ໄຮ່ ຕອນນີ້ບ່າຍໂມງແລ້ວ ພໍດີຢາກເຂົ້າ ແລະກະເຮົາເອົາໝາກກະທິນ ຊື້ນ້ຳບອກນ້ຳບານໄປຕ້ອນລູກໆ ແລ້ວກໍໄປກິນສົ້ມກິນໝ້ຽງຢູ່ພຸ້ນເລີຍພີ່ນ້ອງເອີຍ ກິນໝ້ຽງໝາກກະທິນ ຕຳແຈ່ວແຊບໆຈັກໜ້ອຍ. ພໍດີມາຮອດໄຮ່ແລ້ວພີ່ນ້ອງເອີຍ ກິນແລ້ວເຂົ້າກັນຫຍັງ? ຜູ້ບ່າວເສື້ອແດງ ເຈົ້າຈະໄດ້ຄິມ ເຈົ້າຈະໄດ້ຫຍັງ? ກິນຫຍັງ? ກິນທອດໄຂ່ ຫຶ? ກິນແລ້ວເຂົ້າກັນຫຍັງ? ທອດໄຂ່ ທອດໄຂ່ມາແຕ່ເຮືອນ ເຂົາເຈົ້າກິນ ຢູ່ເຮືອນກໍກິນ ຢູ່ໄຮ່ກໍກິນ ກິນເຂົ້າສອງລອບແລ້ວ ພຸ້ນນະ ມະເຂືອ. ຫຼັງຈາກກິນເຂົ້າກິນນ້ຳອີ່ມ ພາກັນພັກຜ່ອນພີ່ນ້ອງເອີຍ ພໍດີຝົນຕົກ ຝົນຕົກ. ຝົນຕົກປະມານ 5 ນາທີເຊົາ ແລ້ວກໍຕົກຕໍ່ອີກຄືກັນກັບມື້ວານ. ຈັກໜ້ອຍມາອີກເດ້ຝົນ. ສ່ວນຫຼາຍຝົນມາແຕ່ສະຫວັນນະເຂດ ຫຼືວ່າທາງຕາເວັນຕົກພີ່ນ້ອງ. ທາງນີ້ນະຕາເວັນອອກ ຕາເວັນອອກຢູ່ຊາຍແດນຫວຽດນາມ. ສ່ວນຫຼາຍຝົນມາແຕ່ປະເທດໄທພີ່ນ້ອງ ພີ່ນ້ອງຊາວປະເທດໄທ. ນາຍພານເດືອນກໍເບິ່ງຂ່າວ ເບິ່ງຂ່າວຕະຫຼອດເດ້ ເບິ່ງຂ່າວອັນນ່າຊ່ອງ 7 ເບິ່ງຫຼາຍຊ່ອງ ເບິ່ງຂ່າວໄທ. ຊ່ວງນີ້ໄທ ເຮົາກໍບໍ່ໄດ້ຮູ້ແນ່ພີ່ນ້ອງ ຂໍໂທດຂໍອະໄພນຳເດີ ທີ່ສຳລັບນາຍພານເດືອນເວົ້າຜິດ. ໃຜຮູ້ຄອມເມັນມາບອກ. ເບິ່ງຂ່າວໄທກັບອັນນ່າ ກຳປູເຈຍບໍ ຫຼືວ່າແຄມໂບເດຍນີ້ອັນດຽວກັນກັບກຳປູເຈຍພີ່ນ້ອງເອີຍ ຫຼືວ່າກຳປູຊານີ້ ຈັກກຳປູຊາ ກຳປູເຈຍ ເຮົາກໍບໍ່ຮູ້ ໃສ່ຊື່ຍາກເລີຍ. ເບິ່ງຂ່າວຕະຫຼອດ ແລ້ວກໍເປັນກຳລັງໃຈໃຫ້ພີ່ນ້ອງຊາວໄທ. ພໍດີຝົນເຊົາຕົກ ຫາກໍໃສ່ລືມແລ້ວ ປ້ອງກັນນ້ຳ. ງາມອີ່ຫຼີສວນທາງນີ້ພີ່ນ້ອງເອີຍ. ຈຸດເຮົາຢູ່ນີ້ກໍຄືດິນ ເປັນດິນທີສອງ ຢູ່ພຸ້ນນະດິນທີໜຶ່ງ. ພຸ້ນໄປອີກ ໃກ້ໆບ່ອນເຮົາປູກມັນປູກຫຍັງ ຢູ່ພຸ້ນກໍປະມານ 3 ເຮັກຕາ ປະມານນີ້ແຫຼະດິນ. ນາຍພານເດືອນໄດ້ບໍ່ຫຼາຍນະດິນ. ທາງນີ້ກໍຮອດພຸ້ນ ຮອດພຸ້ນເລີຍພີ່ນ້ອງເອີຍ. ເຫຼືອນັ້ນກໍດິນເຂົາເຈົ້າອີກ. ພຸ້ນນະ ຝົນກໍມາອີກ. ນີ້ແຫຼະສາເຫດທີ່ບໍ່ໄດ້ໄປປ່າໄປດົງພີ່ນ້ອງເອີຍ. ຝົນແລ້ວກໍມາ ແລ້ວກໍຢຸດ. ຝົນມາ ມາກັບລົມພາຍຸເລີຍເດ້. ສັງເກດແຕ່ລະມື້ ຖ້າບໍ່ມີຝົນນີ້ບໍ່ມີລົມ. ບໍ່ຄືຊ່ວງເດືອນ 10 ເດືອນ 11 ລົມຕະຫຼອດ ລົມໜາວ ເດືອນ 11 ເດືອນ 12. ຝົນຕົກມາອີກແລ້ວ ຝົນຕົກມາແລ້ວ. ຝົນຕົກຢູ່ໄຮ່ຢູ່ສວນພີ່ນ້ອງ. ສາເຫດທີ່ບໍ່ອອກໄຮ່ສອງຄົນສາມຄົນເປັນຫຍັງ? ຢ້ານທີ່ສຸດ ຢ້ານຫຍັງ? ຢ້ານຄົນ. ຢ້ານຄົນ. ຢ້ານເຫັນຄົນກິນຢາບ້າ. ເຂົາສູບຢາບ້າ ເຂົາກິນຢາບ້າກໍແລ້ວແຕ່ຂອງເຂົາ ເຂົາບໍ່ວົນນຳເຮົາ. ເຂົາຄິດວ່າເຮົາໄດ້ເງິນນະ. ໃຜດອກເຂົາຢາກໄດ້ເງິນເນາະ ຢ້ານເຂົາຢາກໄດ້ໂຕນັ້ນມັນຍາກ. ບໍ່ຢາກໄດ້ດອກໂຕ. ປົກກະຕິລົດຈັກອອກໄຮ່ ເຂົາເຈົ້າອອກໄຮ່ສອງຄົນ. ບາງມື້ເຮົາກໍກັບມາແຕ່ປ່າອອກໄຮ່ນຳກັນ ເອົາລົດໄຖໄປ. ລົດຈັກຕາຍແລ້ວ ບໍ່ມີລົດຈັກຂີ່ແລ້ວ ລົດຈັກໂຕເກົ່າ. ໂຕເຂົາບໍ່ເອົານະ ເຖົ້າແລ້ວ. ເຖົ້າແລ້ວເນາະ ກໍບໍ່ເອົາແລ້ວໂຕ ເອົາແຕ່ເຄື່ອງໃນ. ເຂົາຢາກຊື້ຢາ. ແມ່ພິມເອີຍ ແມ່ພິມ ແທ້ວ່າຢາກໄດ້ຜົວໃໝ່ອີກ ແມ່ພິມ ແທ້ວ່າຢາກໄດ້ຜົວໃໝ່ອີກ. ຍັງອົກຫັກເນາະ ຍັງບໍ່ມີລົດຂີ່ ໄດ້ລົດຈັກກ່ອນໄປຫາຜົວໃໝ່. ເອົາບໍ່ໄດ້ປີນີ້. ເອົາປີໜ້າອີກ ບໍ່ເຮັດມັນ ເຮັດໄຮ່ ປີນີ້ຍັງເຮັດໄຮ່ຍາກ ຍາກເນາະ. ຍາກ ແບ່ງກັນ ພໍດີແຫຼະ ຊິປຸກໄປປ່າ. ແມ່ພິມອົກຫັກ ບໍ່ມີລົດອອກໄຮ່ອອກສວນ ພີ່ນ້ອງເອີຍ. ຖ້າມີລົດຈັກ ມີລົດຈັກ ລົດຈັກບໍ່ຕາຍ ເຂົາເຈົ້າອອກໄຮ່ອອກສວນນີ້ ບໍ່ກ່ຽວກັບນາຍພານເດືອນນີ້ເດ້ ເຂົາໄປຕະຫຼອດ ເອົາລູກນ້ອຍ ເອົາລູກສອງຄົນໄປ. ລົດຈັກກໍຕາຍແລ້ວ ບໍ່ມີເງິນແປງລົດຈັກແລ້ວ ຊີວິດເລືອກເກີດບໍ່ໄດ້. ຊີວິດຄັນເລືອກເກີດນີ້ຢາກເປັນແມງວັນຂ້ອຍ 7 ມື້ແລ້ວກໍຕາຍໂລດ. ມື້ນີ້ພາວເຮັດພາວໄປພີ່ນ້ອງເອີຍ ຫຼັງຈາກມາແຕ່ໄປເອົາເບຍໄມ້ວິກ ກິນເຂົ້າເລັກໆນ້ອຍໆ ກິນເຂົ້າອີ່ມ ແລ້ວເຮົາເສຍຫຍ້າຕໍ່ ເສຍຫຍ້າມາແຕ່ພຸ້ນພີ່ນ້ອງ ຮອດພຸ້ນເລີຍ ພຸ້ນ ເສຍຫຍ້າຮອດ ເສຍຫຍ້າລຽບຮ້ອຍແລ້ວກໍຊິໄດ້ເຂົ້າປ່າພີ່ນ້ອງເອີຍ. ແບບນີ້ແຫຼະເປັນຄອບຄົວຫຼັກ ຖ້າເຮົາບໍ່ສູ້ຊົນ ບໍ່ເຮັດນຳກັນ ຜູ້ດຽວເຮັດກໍບໍ່ແລ້ວ. ຍັງອີກ 2 ຊົ່ວໂມງໄດ້ກັບບ້ານແລ້ວ ເມື່ອຍ ພີ່ນ້ອງເອີຍ ເມື່ອຍ ເມື່ອຍ ເມື່ອຍ. ໃຊ່ວ່າຕອນເດັກນ້ອຍ ອ້າຍເອື້ອຍນ້ອງເຂົາເຈົ້າໃຫ້ໄປຮ່ຳໄປຮຽນ ຄືບໍ່ຢາກໄປ? ບໍ່ມີເງິນ ບໍ່ແມ່ນບໍ່ຢາກໄປ ບໍ່ມີເງິນ ບໍ່ມີເງິນຊື້ປຶ້ມ ຊື້ຊຸດນັກຮຽນ. ມ່ວນເດ້ເປັນສາວນັກຮຽນ ໄປຫຼິ້ນຜູ້ບ່າວນັກຮຽນ ອາຍຸ 15 16 ນີ້ ຜູ້ສາວນັກຮຽນ ຜູ້ບ່າວນັກຮຽນເກັ່ງເດ້ ໄປຫຼິ້ນນຳກັນ. ບໍ່ມີເງິນ ຢູ່ນຳອ້າຍນຳເອື້ອຍ. ເສຍຫຍ້າມາແລ້ວ ຊິໄດ້ເຂົ້າປ່າຫາຢູ່ຫາກິນ. ໜຶ່ງມາຊ່ວງນີ້ຝົນຕົກ ແລ້ວກໍລົມ ເຮືອກໍເຮືອນ້ອຍ ເວລາໄປປ່າໄປດົງມັນຍາກ ແລ້ວກໍສາມມາ ເວລາອ້າຍຮຽງໄປປ່າ ເຂົາເຈົ້າໄປແບບໄປໄກໆ ແລ້ວເຮົາຄາວຽກໃຫ້ເພິ່ນໄປ. ບັດເສຍຫຍ້າລຽບຮ້ອຍແລ້ວ ກໍຊິໄດ້ອອກຫາກິນຄືເກົ່າພີ່ນ້ອງເອີຍ. ຢ່າຟ້າວຄຽດ ຢ່າຟ້າວຊັງ. ກໍສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ. ຂອບໃຈພໍ່ແມ່ພີ່ນ້ອງເຂົ້າຕິດຕາມ ແລະ ໃຫ້ກຳລັງໃຈ ນາຍພານເດືອນ ແລ້ວກໍລູກໆ ແລ້ວກໍຄອບຄົວນະ. ຂໍໃຫ້ສຸຂະພາບເຂັ້ມແຂງເດີ FC ເກົ່າ ຫຼືວ່າ FC ໃໝ່ ກໍຂໍໃຫ້ສຸຂະພາບເຂັ້ມແຂງ ຖືກເລກຖືກເບີນຳໝູ່ນຳຄູ່ ຍາມພີ່ຍາມນ້ອງ ຂໍໃຫ້ເດີນທາງປອດໄພຄືກັນ. ບາຍ.